ໄທເນາະ ເພິ່ນຈະມາຊ່ວຍປະເທດລາວກ່ອນ, ຊ່ວຍທາງເຈັດຄົນຫັ້ນກ່ອນເນາະ ແລະກະເພິ່ນກະຍັງຂໍທີມກູ້ໄພທົ່ວໂລກເນາະທຸກຄົນ. ທີມໄທນີ້ເພິ່ນກໍຈະປະສານງານໃຫ້ເນາະ. ຄົນແຖວນັ້ນເພິ່ນຈະຫາກິນ ຫຼືວ່າດຳລົງຊີບດ້ວຍການຫາຂອງປ່າ ຫາສັດປ່າເນາະ ຫຼືວ່າໄປຂຸດຄຳເນາະທຸກຄົນ. ກູ້ໄພທີ່ຊື່ພີ່ປອນນະ ຟ້າກໍຄືຕິດຕາມເພິ່ນເດ້ທຸກຄົນ, ບໍ່ຄິດເລີຍວ່າເພິ່ນຊິມາຊ່ອຍເນາະ. ສະບາຍດີ ສະບາຍດີພີ່ໆ FC ທັງຝັ່ງໄທ ຝັ່ງລາວ ແລະກະຕ່າງປະເທດເນາະ. ມື້ນີ້ກໍມາພົບກັບນ້ອງຟ້າສາວລາວ. ທຸກຄົນ, ມື້ນີ້ເນາະ ຟ້າຈະມານຳສະເໜີຂ່າວທີ່ກຳລັງມາແຮງໃນປັດຈຸບັນນີ້ເນາະທຸກຄົນ. ກໍຄືເປັນເລື່ອງເຈັດຊີວິດຕິດຖ້ຳທຸກຄົນ. ເຊິ່ງເລື່ອງນີ້ແມ່ນເກີດຢູ່ເມືອງລ່ອງແຈ້ງ ແຂວງໄຊສົມບູນເນາະທຸກຄົນ. ຕອນນີ້ກໍຄືຍັງບໍ່ຮູ້ຊະຕາກຳທັງເຈັດຄົນເລີຍວ່າຈະເປັນແນວໃດເນາະຕອນນີ້ນະ ເພາະວ່າເຫດເກີດຂຶ້ນຕັ້ງແຕ່ວັນທີ 20 ທຸກຄົນ, ວັນທີ 20 ພຶດສະພາ 2026 ເນາະ. ດຽວຟ້າຈະມາເລົ່າຂໍ້ມູນເບື້ອງຕົ້ນ ຈາກຄົນທີແປດເນາະ ທີ່ເພິ່ນອອກມາຈາກຖ້ຳໄດ້ນະທຸກຄົນ. ເພາະວ່າທີ່ຈິງແລ້ວຫັ້ນນະ ເພິ່ນເຂົ້າໄປໃນຖ້ຳຫັ້ນນະ ມີຈຳນວນແປດຄົນເນາະ, ແຕ່ວ່າຜູ້ທີແປດນີ້ເຂົ້າໄປບໍ່ທັນຮອດໝູ່ເນາະ, ລາວກໍເລີຍແບບອອກມາກ່ອນ. ແລະເພິ່ນຫັ້ນນະເຜີຍວ່ານາທີທີ່ລອຍນ້ຳອອກຈາກຖ້ຳເລິກເນາະ, ສ່ວນໝູ່ອີກເຈັດຄົນແມ່ນຍັງຕິດຄ້າງ ເຂົ້າຄືນທີສີ່ແລ້ວ. ມື້ນີ້ກໍຄືເປັນຄືນທີສີ່ແລ້ວເນາະ ທີ່ໝູ່ເພິ່ນຕິດຢູ່ໃນຖ້ຳນະທຸກຄົນ. ແລະ ອີງໃສ່ການລາຍງານຂອງຄະນະຮັບຜິດຊອບຕໍ່ຂັ້ນສະຖານະການດັ່ງກ່າວໃຫ້ຮູ້ວ່າ ໃນຕອນສວຍວັນທີ 20 ເດືອນ 5 2026 ມີປະຊາຊົນໄດ້ນຳກັນແປດຄົນເດີນທາງອອກໄປທຳມາຫາກິນເພື່ອຊອກຮ່ອນຄຳຫາສັດປ່າ ເພື່ອລ້ຽງຊີບຕົນ ແລະ ຄອບຄົວຕາມປົກກະຕິ. ຈຸດເກີດເຫດໄກຈາກບ້ານປະມານ 1 ກິໂລແມັດ. ກໍຄືຄົນແຖວນັ້ນເພິ່ນຈະຫາກິນ ຫຼືວ່າດຳລົງຊີບດ້ວຍການຫາຂອງປ່າ ຫາສັດປ່າເນາະ ຫຼືວ່າໄປຂຸດຄຳເນາະທຸກຄົນ, ໄປຫາຄຳ ແບບແຮ່ຄຳທີ່ຢູ່ໃນຕາມຖ້ຳ ຕາມອີ່ຫຍັງຕ່າງໆນະທຸກຄົນ ເພື່ອນຳໄປຂາຍເນາະ ເພື່ອລ້ຽງຊີບຄົນໃນຄອບຄົວ. ຕໍ່ກັບເຫດການດັ່ງກ່າວແມ່ນເກີດຂຶ້ນພາຍຫຼັງທັງແປດຄົນໄດ້ລົງໄປໃນຖ້ຳ ເຊິ່ງມີຄວາມເລິກປະມານ 100 ປາຍແມັດ. ປາກຖ້ຳແຄບ, ລັກສະນະຖ້ຳເປັນຮູລົງເລິກ ເຂົ້າໄປໄດ້ຍາກ ແລະ ທາງໃນໄປພັດນ້ອຍ, ຄືແບບເຂົ້າໄປຫັ້ນນະທຸກຄົນ, ຮູມັນກະແບບມັນເລິກ ແລະກະເປັນບ່ອນທີ່ມັນແຄບຫັ້ນນະ. ຖ້າວ່າເຂົ້າກໍຄືຄົນໂຕໃຫຍ່ໆນີ້ເຂົ້າບໍ່ໄດ້ເນາະທຸກຄົນເນາະ, ຄັນວ່າໂຕນ້ອຍນີ້ເຂົ້າໄປໄດ້ຢູ່. ເພາະວ່າບ່ອນທີ່ເພິ່ນໄປນີ້ໜ້າຈະເປັນຖ້ຳທີ່ແບບເພິ່ນໜ້າຈະຂຸດເອງບໍ? ອັນນີ້ຟ້າກໍຍັງບໍ່ແນ່ໃຈເນາະ, ເພາະວ່າເພິ່ນຈະເຮັດອຸໂມງໄປເພື່ອໄປຂຸດເອົາແຮ່ຄຳຫັ້ນນະ. ເພິ່ນໄດ້ບອກວ່າ ປາກຖ້ຳແຄບເນາະ, ມີລັກສະນະເປັນຮູລົງເລິກ ເຂົ້າໄປໄດ້ຍາກ ແລະ ທາງໃນພັດນ້ອຍ. ແຕ່ລະຊັ້ນຖ້ຳມີຫ້ອງໂຖງ ເຊິ່ງຫ່າງກັນຊັ້ນລະ 10 ຫາ 20 ແມັດ, ເປັນຫີນໜາມໜໍ່. ໃນຂະນະທີ່ລົງໄປ, ຜູ້ທີແປດທີ່ລອຍກັບຄືນອອກມາ ໄດ້ກ່າວວ່າ ລາວລົງມາຮອດຊັ້ນສີ່ ຫ່າງຈາກປາກຖ້ຳປະມານ 40 ຫາ 50 ແມັດ, ລາວເຫັນຝົນຕົກແຮງຫຼາຍ, ນ້ຳມີມວນສານເພີ່ມຂຶ້ນ ໄຫຼເຂົ້າຖ້ຳເລື້ອຍໆ, ລາວຈຶ່ງຕັດສິນໃຈລອຍນ້ຳປີນກັບຄືນອອກມາ. ເຫຼືອໝູ່ທີ່ໄປນຳກັນຕິດຄ້າງໃນຖ້ຳຈຳນວນເຈັດຄົນ, ເຊິ່ງບໍ່ຮູ້ວ່າຈຳນວນເຈັດຄົນທີ່ລົງໄປຮອດຊັ້ນໃດແດ່ແລ້ວ. ຜູ້ກ່ຽວເຫັນສະພາບດັ່ງກ່າວ ຈຶ່ງໄດ້ໄປແຈ້ງຕໍ່ອຳນາດການປົກຄອງ ເພື່ອຊອກຫາວິທີຊ່ວຍໝູ່ອີກເຈັດຄົນທີ່ຕິດຄ້າງໃນຖ້ຳດັ່ງກ່າວ. ຮອດປັດຈຸບັນນີ້ຕົກເຂົ້າຄືນທີສີ່ແລ້ວ. ທາງແຂວງ, ຄະນະພັກແຂວງ, ທະຫານ, ຕຳຫຼວດ, ແພດ, ໝໍ ແລະ ປະຊາຊົນທຸກຄົນ ໄດ້ເອົາໃຈໃສ່ເຕັມທີ່ ຊ່ວຍກັນດູດນ້ຳອອກຈາກຖ້ຳ ແລະ ຕອນນີ້ສາມາດເຂົ້າໄປໄດ້ບາງຈຸດແລ້ວ. ນີ້ກໍຄືຈະເປັນຂໍ້ມູນທີ່ເພິ່ນເອົາລົງໃນໂຊຊຽວເນາະທຸກຄົນ. ແລະ ຟ້າຍັງໄດ້ຍິນວ່າເພິ່ນໄດ້ເຮັດໃບສະເໜີໄປເນາະ, ກໍຄືຈະເປັນໃບສະເໜີທີ່ ຟ້າເອົາຂຶ້ນໃຫ້ທຸກຄົນເບິ່ງນັ້ນແຫຼະ. ໃບສະເໜີນີ້ເນາະ ກໍຄືແຈ້ງມາຈາກທາງສະມາຄົມອາສາເພື່ອປະຊາຊົນລາວເນາະ ໂຕນີ້ນະທຸກຄົນ. ເຊິ່ງວ່າເພິ່ນໄດ້ຂຽນວ່າ ຮຽນສະມາຄົມສາຍທານປະເທດໄທ. ໂຕນີ້ຄືເພິ່ນຂໍຄວາມຊ່ວຍເຫຼືອຈາກປະເທດໄທເນາະທຸກຄົນເນາະ. ແຕ່ວ່າຟ້າຊິບໍ່ໄດ້ອ່ານແບບອາຫານເດີມນີ້ ແຕ່ວ່າຟ້າຈະອ່ານແບບບາງຈຸດ. ເລື່ອງຂໍການສະໜັບສະໜູນບຸກຄະລາກອນ ແລະ ອຸປະກອນຈັກດູດນ້ຳ ວັດຖຸຕ່າງໆ ໄປຮ່ວມຊ່ວຍເຈັດຊີວິດທີ່ຕິດຖ້ຳທີ່ແຂວງໄຊສົມບູນ ເມືອງລ່ອງແຈ້ງ. ເຊິ່ງວ່າເພິ່ນໄດ້ຂຽນໃນນີ້ເນາະ. ສະມາຄົມອາສາເພື່ອປະຊາຊົນລາວ ຖືເປັນກຽດສະເໜີມາຍັງທ່ານ ເພື່ອສະໜອງບຸກຄະລາກອນວິຊາສະເພາະ ແລະ ອຸປະກອນ ເພື່ອໄປຊ່ວຍປະກອບສ່ວນຊ່ວຍສັງຄົມລາວ ຕໍ່ຈາກເຫດການຄົນຕິດຖ້ຳຈຳນວນເຈັດຄົນ ທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ, ເຊິ່ງປັດຈຸບັນອາດບໍ່ພຽງພໍຕໍ່ການຊ່ວຍເຫຼືອ ແລະ ສິ່ງທີ່ຕ້ອງການເພີ່ມເຕີມ, ເຊິ່ງມີລາຍລະອຽດດັ່ງນີ້: ໜຶ່ງ ບຸກຄະລາກອນວິຊາສະເພາະ, ສອງ ເຄື່ອງຈັກດູດນ້ຳ, ປັ່ນໄຟ, ເຄື່ອງສະແກນຄື້ນຄວາມຮ້ອນຫາຄົນ. ດັ່ງນັ້ນ, ສະມາຄົມອາສາເພື່ອປະຊາຊົນລາວ ຈຶ່ງອອກໃບສະເໜີສະບັບນີ້ໃຫ້ທ່ານ ເພື່ອພິຈາລະນາຊ່ວຍເຫຼືອຕາມຄວາມສາມາດຂອງທ່ານ, ບໍ່ວ່າຈະໜ້ອຍຫຼືຫຼາຍ. ຫວັງຢ່າງຍິ່ງວ່າທ່ານຄົງຈະພິຈາລະນາໃນການຮ່ວມຊ່ວຍເຫຼືອຕາມສົມຄວນດ້ວຍເນາະ. ແລະ ໃບສະເໜີທີ່ເພິ່ນໄດ້ຂໍຄວາມຊ່ວຍເຫຼືອຈາກປະເທດໄທເນາະ, ທາງປະເທດໄທ, ທາງກູ້ໄພຂອງປະເທດໄທທຸກຄົນກໍແບບບໍ່ໄດ້ນິ່ງນອນໃຈເລີຍ, ເພິ່ນກໍຕອບຮັບຢ່າງໄວເນາະ, ເຫັນວ່າເພິ່ນຈະມາຊ່ວຍເຫຼືອຄົນທີ່ຕິດຖ້ຳເຈັດຄົນນັ້ນເນາະ. ຟ້າກໍຕ້ອງຂໍຂອບໃຈຫຼາຍໆທຸກຄົນທີ່ທາງຝັ່ງໄທເນາະ ເພິ່ນມາຊ່ອຍຝັ່ງລາວເຮົາ. ແລະ ຟ້າກໍຍັງເຫັນອີກເດ້ທຸກຄົນວ່າ ທາງເພຈຍິນດີໄທແລນເນາະທຸກຄົນ ເພິ່ນກໍໄດ້ລົງໄວ້ວ່າ ຄືຕອນນີ້ເນາະ ເພິ່ນແຂ່ງກັບເວລາ ລະດົມກຳລັງກູ້ໄພທົ່ວໂລກ ເລັ່ງຊ່ວຍເຈັດຊີວິດຕິດໃນຖ້ຳເມືອງລ່ອງແຈ້ງ ສປປ ລາວ ເຂົ້າສູ່ວັນທີ 4 ແລ້ວ. ລ່າສຸດເຈົ້າໜ້າທີ່ເລັ່ງສູບນ້ຳອອກຈາກຖ້ຳຕະຫຼອດ 24 ຊົ່ວໂມງ ພ້ອມປະສານທີມກູ້ໄພເຂົ້າຮ່ວມສະໜັບສະໜູນພາລະກິດ, ຕຽມສົ່ງທີມດຳນ້ຳລຸຍພື້ນທີ່ສ່ຽງ ຫວັງພາທັງເຈັດຄົນອອກມາຢ່າງປອດໄພ. ຫຼາຍຝ່າຍຈັບຕາພາລະກິດຄັ້ງນີ້ຢ່າງໃກ້ຊິດ ຫຼັງລະດັບນ້ຳໃນຖ້ຳຍັງເປັນອຸປະສັກສຳຄັນ, ໂດຍລັກສະນະຖ້ຳເປັນອຸໂມງຊັບຊ້ອນ, ພື້ນທີ່ເຂົ້າເຖິງຍາກ, ຂໍໃຫ້ທຸກຄົນປອດໄພ. ຟ້າກະບໍ່ຮູ້ວ່າຕົວເອງອ່ານຖືກບໍ່ ຫຼືວ່າອ່ານຜິດເນາະທຸກຄົນເນາະ, ແຕ່ກະພະຍາຍາມອ່ານພາສາໄທ ເພາະວ່າຟ້າກະໄດ້ຢູ່ ແຕ່ວ່າບໍ່ໄດ້ຫຼາຍເນາະ ພາສາໄທເນາະ, ກະພໍອ່ານອອກຂຽນໄດ້ໜ້ອຍໜຶ່ງ ບໍ່ໄດ້ຫຼາຍ ແຕ່ຄືໜ້ອຍໜຶ່ງທຸກຄົນ. ກະໜ້າຈະປະມານນີ້ເນາະ. ທາງເພຈຍິນດີໄທແລນເນາະ ເພິ່ນຍັງໄດ້ເອົາລົງຕື່ມອີກວ່າ ເພິ່ນກະຈະລະດົມທີມກູ້ໄພດ່ວນ ເພິ່ນຂຽນເນາະ, ເລັ່ງຊ່ວຍເຫຼືອເຈັດຊີວິດຕິດຖ້ຳລາວ ວັນທີ 4 ປະສານຂໍທີມກູ້ໄພທົ່ວໂລກ, ທີມໄທຕຽມເຂົ້າສະໜັບສະໜູນ. ກໍຄືທີມກູ້ໄພໄທເນາະ ເພິ່ນຈະມາຊ່ວຍປະເທດລາວກ່ອນ, ຊ່ວຍທາງອັນເຈັດຄົນຫັ້ນກ່ອນເນາະ, ແລ້ວກະເພິ່ນກໍຍັງຂໍທີມກູ້ໄພທົ່ວໂລກເນາະທຸກຄົນ. ທີມໄທນີ້ເພິ່ນກໍຈະປະສານງານໃຫ້ເນາະ, ກໍຄືແບບທຸກຄົນຊຶ້ງໃຈແຮງເລີຍ, ທາງໄທນີ້ຄືແບບເພິ່ນຊ່ວຍເຫຼືອເຕັມທີ່ເລີຍຫັ້ນນະທຸກຄົນ. ແລ້ວກໍຍັງມີຫຼາຍໆຄົນເນາະທີ່ແບບທີມກູ້ໄພໄທທີ່ຈະມາຊ່ວຍ ແລ້ວກະອັນພີ່ປອນເນາະ ທີ່ເພິ່ນເປັນກູ້ໄພຄົນດັງຂອງໄທຫັ້ນນະທຸກຄົນ ທີ່ອັນເພິ່ນຮັບໄປສົ່ງສົບຟຣີອີ່ຫຍັງຫັ້ນນະ, ເພິ່ນກະໄດ້ເອົາລົງໄວ້ວ່າ ໜັງສືຈາກທາງການລາວມາແລ້ວ, ໃຫ້ອາສາທັງໝົດ ແລະ ພະນັກງານພ້ອມພຽງກັນທີ່ສຳນັກງານໃຫຍ່ ເພື່ອຈັດຕຽມອຸປະກອນ ແລະ ຈະເດີນທາງໄປຍັງປະເທດລາວ ໄປສະໜັບສະໜູນຊ່ວຍເຫຼືອຄົນຕິດພາຍໃນຖ້ຳເຈັດຄົນ. ເນັ້ນຢ້ຳໃຫ້ພ້ອມພຽງກັນໃນເວລານີ້. ເພິ່ນກະໄດ້ເອົາລົງປະມານນີ້ເນາະທຸກຄົນ. ກູ້ໄພທີ່ຊື່ພີ່ປອນນະ ຟ້າກະຄືຕິດຕາມເພິ່ນເດ້ທຸກຄົນ, ບໍ່ຄິດເລີຍວ່າເພິ່ນຊິມາຊ່ອຍເນາະ. ນີ້ກະຄືແບບຊຶ້ງໃຈແຮງເລີຍທຸກຄົນ ທີ່ແບບເພິ່ນບໍ່ຖິ້ມກັນຫັ້ນນະ, ເພິ່ນບໍ່ຖິ້ມຄົນລາວເນາະ, ຄືແບບຍັງມາຊ່ອຍເຫຼືອ. ເວົ້າແລ້ວນ້ຳຕາຊິໄຫຼທຸກຄົນ. ແຕ່ກະຟ້າເປັນຕົວແທນຂອບໃຈເນາະ, ຂອບໃຈທາງພີ່ໆກູ້ໄພທີ່ຈະມາຊ່ວຍເຈັດຄົນທີ່ຕິດຢູ່ໃນຖ້ຳເນາະທຸກຄົນ. ກະຫວັງວ່າພວກເພິ່ນຈະບໍ່ເປັນຫຍັງເນາະທຸກຄົນເນາະ. ຄືຫຼາຍໆຄົນກະຍັງຄິດຢູ່ວ່າ ຢູ່ໃນນະເພິ່ນເປັນຈັ່ງໃດເນາະ, ເພາະວ່າເຮົາຕອນນີ້ກະຄືຝົນຕົກເກືອບທຸກມື້ເລີຍທຸກຄົນ, ນ້ຳກະຄືໄຫຼເຂົ້າໄປບໍ່ຢຸດເລີຍເນາະ, ເພາະວ່າມັນເປັນຖ້ຳຮູນ້ອຍໆທີ່ນ້ຳມັນໄຫຼເຂົ້າໄດ້ຕະຫຼອດນະທຸກຄົນ, ແລະມັນກະເປັນຖ້ຳທີ່ແບບແຄບແດ່ ແລ້ວກະແຄບບໍ່ພໍທຸກຄົນ, ມັນຍັງແບບຢູ່ໃນນັ້ນນະ ກະຄືແບບ ຊັບຊ້ອນຂະໜາດເລີຍ ຢູ່ໃນຖ້ຳຫັ້ນເນາະ, ມັນກໍຈະມີເປັນຊັ້ນເປັນຊັ້ນໄປຫັ້ນນະ. ຖ້າວ່າຄົນບໍ່ຮູ້ກະ ມັນເຂົ້າໄປໄດ້ຍາກວ່າຊີ້ຊະທຸກຄົນ. ແຕ່ວ່າທາງກູ້ໄພເພິ່ນກະໜ້າຈະເຮັດໄດ້ທຸກຄົນ. ເຮົາກະຕິດຕາມຂ່າວກັນເນາະ. ຊ່ວງນີ້ກະຄືເບິ່ງຕະຫຼອດເລີຍວ່າເພິ່ນເອົາຫຍັງລົງເນາະທຸກຄົນ. ເພາະວ່າເຮົາກະຢາກເປັນແບບກຳລັງໃຈໜຶ່ງເນາະ ທີ່ເຖິງວ່າເຮົາບໍ່ໄດ້ໄປຊ່ວຍຢູ່ນັ້ນ ແຕ່ວ່າເຮົາກະສົ່ງກຳລັງໃຈເນາະ ວ່າໃຫ້ແບບເພິ່ນປອດໄພ ເພາະວ່າຈະໄດ້ອອກມາຫາລູກຫາເມຍເນາະ, ເພາະວ່າລູກເມຍເພິ່ນກະຄືເຝົ້າຢູ່ໜ້າຖ້ຳເລີຍທຸກຄົນ ບໍ່ໄດ້ໄປໃສເລີຍເນາະ. ບາງຄົນກະຄືເຮັດພິທີຕາມໄສຍະສາດແດ່ ກະຄືແບບຂອບເຈົ້າຖິ່ນເຈົ້າຖານຢູ່ແຖວນັ້ນແຫຼະເນາະ, ແບບທາງໄສຍະສາດວ່າຊີ້ຊະ. ຟ້າກໍບໍ່ຮູ້ວ່າເພິ່ນເຮັດອີ່ຫຍັງແດ່ເນາະ, ກະຄືຫຼາຍຄອບຄົວກະພາກັນເຮັດແຫຼະເນາະ, ແຕ່ກະຫວັງວ່າເພິ່ນຈະອອກມາໄດ້ຢ່າງປອດໄພ. ແລະທ້າຍທີ່ສຸດນີ້ກະຂໍຂອບໃຈທີມກູ້ໄພຈາກປະເທດໄທອີກເທື່ອໜຶ່ງເນາະທຸກຄົນເນາະ ທີ່ມາຊ່ອຍເຫຼືອຄົນລາວ. ຟ້າກະຊຶ້ງໃຈແຮງເລີຍທຸກຄົນຄັ້ງນີ້ນະ, ເພາະວ່າປະຊາຊົນທີ່ເຂົ້າໄປຕິດນັ້ນເນາະ ເພິ່ນກະແບບ ຖ້າວ່າບໍ່ຈຳເປັນເນາະ ເພິ່ນກະບໍ່ຢາກໄປແບບສ່ຽງອັນຕະລາຍແບບນັ້ນ, ແຕ່ກະເພາະວ່າຄອບຄົວທຸກຄົນ, ຄຳວ່າຄອບຄົວຕ້ອງແບບຊອກຢູ່ຊອກກິນ ຫາກິນຕາມທຳມະຊາດເນາະ. ຢູ່ນັ້ນເພິ່ນກະ ອາຊີບເພິ່ນກະເປັນແບບນັ້ນ, ກະຖ້າວ່າເຮົາຊິແບບໄປຊ້ຳເຕີມວ່າ ເຂົ້າໄປເຮັດຫຍັງແນວນີ້ ມັນກະແບບບໍ່ຖືກແມ່ນບໍ່ທຸກຄົນ, ເພາະວ່າມັນກະເປັນອາຊີບຂອງເຂົາ ເພື່ອຈະເອົາເງິນນັ້ນມາລ້ຽງຄອບຄົວເນາະ. ຈັ່ງໃດກະສົ່ງກຳລັງໃຈໃຫ້ທາງເຈັດຊີວິດທີ່ຢູ່ໃນຖ້ຳເນາະ, ຂໍໃຫ້ເພິ່ນປອດໄພ ອອກມາໄດ້ຢ່າງປອດໄພເນາະທຸກຄົນເນາະ. ນີ້ທຸກຄົນ ທີ່ຟ້າເອົາຂຶ້ນໃຫ້ທຸກຄົນເບິ່ງເນາະ ກະຈະເປັນແຜນທີ່ອຸໂມງໃຕ້ດິນເນາະ ຈາກພາບວາດໃນສະໝຸດບັນທຶກເມືອງລ່ອງແຈ້ງ ແຂວງໄຊສົມບູນ ສປປ ລາວເນາະ, ກະຈະປະມານນີ້ທຸກຄົນ. ຈາກທີ່ເຫັນກະຄືທາງເຂົ້າເນາະ ມັນຈະເປັນແບບທີ່ຟ້າເວົ້າມາເດ ຈະເປັນແບບຮູນ້ອຍໆທຸກຄົນ, ຖ້າວ່າຄົນໃຫຍ່ແທ້ໆກະຄືເຂົ້າໄປບໍ່ໄດ້ເນາະ. ແຕ່ວ່າມັນກະໜ້າຈະມີອຸປະສັກຫຼາຍຢ່າງແຫຼະຢູ່ໃນ ເພາະວ່າໜ້າຝົນແດ່ ນ້ຳກະຫຼາຍເນາະ. ຈັ່ງໃດກະເປັນກຳລັງໃຈໃຫ້ທຸກຄົນເດີ. ດຽວຟ້າຈະໃຫ້ທຸກຄົນໄປຮັບຊົມເບິ່ງຄລິບວິດີໂອທີ່ເພິ່ນເອົາລົງຢູ່ໜ້າຖ້ຳຕອນນີ້ເນາະ ວ່າເຫດການໃນປັດຈຸບັນແບບເປັນແບບໃດແດ່. ດຽວເຮົາໄປເບິ່ງວິດີໂອນັ້ນເລີຍທຸກຄົນ. ຂີ່ລົດຕູ້ຍັງຕາຍເລີຍ ນີ້ກໍເປັນວິດີໂອທີ່ຄົນຢູ່ນັ້ນເພິ່ນຖ່າຍລົງໂຊຊຽວເນາະທຸກຄົນ. ມື້ນີ້ຟ້າກໍຈະຈົບຄລິບພຽງເທົ່ານີ້ເນາະທຸກຄົນ. ຂອບໃຈພີ່ໆ FC ຫຼາຍໆ ທີ່ກົດໄລ ກົດແຊ ແລ້ວກະກົດຕິດຕາມ ແລ້ວກະໃຫ້ກຳລັງໃຈ ສົ່ງກຳລັງໃຈໄປຫາອີກເຈັດຊີວິດນັ້ນຊ່ວຍກັນເນາະ. ມື້ນີ້ຟ້າລາທຸກຄົນໄປກ່ອນເດີ. ບາຍບາຍ.